ສະບາຍດີ FC ທຸກໆຄົນເນາະ. ມື້ນີ້ເຮົາຈະມາຣີວິວເກັບສຽງຕົວນີ້ໜ້ອຍໜຶ່ງເນາະ. ເກັບສຽງຕົວນີ້ກໍເປັນຂອງອິນໂດເນາະ, ນ້ຳໜັກເບົາ ງຽບ ງຽບດີເນາະ. ເກັບສຽງຕົວນີ້ເນາະ ກໍຖືວ່າມັນເປັນແບບນີ້ເນາະ ພີ່ນ້ອງເນາະ. ທາງໃນຈະເປັນຈວຍເນາະ ຈວຍແລ້ວກໍສະປຣິງ ຄວາມຍາວແມ່ນວ່າ 12 ຊັງຕີເນາະ. ເກັບສຽງຕົວນີ້ເນາະ ຫັນອອກມາໄດ້ແບບນີ້ເນາະ ພີ່ນ້ອງເນາະ. ນີ້ເນາະ ເຮົາຈະເອົາເລົາ XM8 ຕົວນີ້ຍັດໃຫ້ເບິ່ງເນາະ ແບບນີ້ເນາະ. ໃຜຊື້ທັງເກັບສຽງທັງເລົາ ເຮົາຈະມີໂປຣໂມຊັນຊ່ວງປີໃໝ່ນີ້ຫຼຸດໃຫ້ເນາະ. ແບບນີ້ເນາະ ພີ່ນ້ອງເນາະ. ເນາະ ຍັດເຂົ້າໄປແບບນີ້ເນາະ ອັນນັອດລັອກເນາະ. ຂອບລຳນີ້ມາໃສ່ເນາະ ພີ່ນ້ອງ ໃສ່ຫັນເຂົ້າໄປນີ້ເນາະ. ຕົວນີ້ຫັນເຂົ້າຫັນອອກໄດ້ເນາະ ເປັນກຽວອິນໂດເນາະ. ແບບນີ້ແຫຼະເນາະ ພີ່ນ້ອງ ງາມໆ ນີ້ເນາະ. ແບບຕົວນີ້ແຫຼະພີ່ນ້ອງເນາະ. ເອົາປືນຕົວນີ້ມາໃຫ້ເບິ່ງເນາະ ນີ້ ແຟັກເຕີເນາະ ເປັນປືນຂອງແຟັກເຕີ ເກັບສຽງເນາະ. ເອົາເກັບສຽງມາຫັນໃຫ້ເບິ່ງເນາະ. ໃສ່ເນາະ ເກັບສຽງເນາະ. ຫັນໃສ່ປາຍນີ້ແບບນີ້ໄດ້ເລີຍເນາະ. ນີ້ ງາມໆ ເລີຍພີ່ນ້ອງ. ນີ້ເນາະ ແບບນີ້ເນາະ ພີ່ນ້ອງ. ນີ້ເນາະ ແຟັກເຕີລຸ້ນໃໝ່ ງາມດີ. ຕົວນີ້ອັບເກຣດແລ້ວທັງໝົດແລ້ວເນາະ ເປັນລຳຂອງ C2. ບາດນີ້ເຮົາຊິມາເວົ້າເລື່ອງປືນບໍ່ເຂົ້າກຸ່ມແດ່ຈັກໜ້ອຍໜຶ່ງເນາະ ພີ່ນ້ອງເນາະ. ຕົວນີ້ຕາກຕິໂກເດີ ໃຜສົນໃຈກໍທັກເຂົ້າມາເດີ ຕາກຕິໂກ 2024 ເນາະ. ກ່ອນອື່ນໝົດ ປືນນີ້ບໍ່ເຂົ້າກຸ່ມນີ້ ເຮົາຕ້ອງແຕ່ງແບບໃດເນາະ? ເຮົາກໍຕ້ອງກວດເບິ່ງແດັກມັນເນາະ ພີ່ນ້ອງເນາະ. ລົມບໍ່ສະຖຽນ ເຮັດໃຫ້ກ້ອງເຄື່ອນຕະຫຼອດ. ເຮົາຕ້ອງກວດເບິ່ງຊຸບເປີລີນມັນ ປ່ຽນນີ້ໄລ່ແລ້ວບໍ່? ເຈົ້າປ່ຽນນີ້ເນາະ ເຈົ້າປ່ຽນນີ້ຄັກແລ້ວບໍ່? ໄລ່ແລ້ວບໍ່? ໃນເມື່ອລົມມັນວິນໄປວິນມາ ມີແຕ່ລົມແຮງພີ່ນ້ອງ ເຮົາຕ້ອງເອົາລົມນີ້ຫຼຸດລົງເນາະ. ຈະຫັນໃສ່ຕາກຕິໂກໃຫ້ເບິ່ງແດັກຕົວນີ້ເນາະ. ຖ້າຫາກວ່າເຈົ້າອັບເກຣດແລ້ວເນາະ ຍິງຕັ້ງໄວ້ 11 ຫຼືວ່າ 12 ນີ້ເນາະ ຄັນບໍ່ຖືກເຈົ້າກໍຕ້ອງເອົາຫຼຸດລົງ 10 10 ບໍ່ຖືກເອົາລົງໄວ້ 9 9 ຫຼື 8. ສຳຄັນເຈົ້າກໍແທກເບິ່ງຄວາມໄວຂອງມັນເນາະ ແທກເບິ່ງຄວາມໄວຂອງມັນເດ້ເນາະ 890 ຫຼືວ່າ 900 ເລີຍ 910 920 ນີ້ຖືວ່າໂອເຄເນາະ. ລັອກແກນວາວຕົວນີ້ຕັດຈັ່ງໃດພີ່ນ້ອງເນາະ? ເຮົາຕ້ອງມ້າງອອກມາແບບນີ້ເດີ ມ້າງອອກມາແລ້ວກໍເອົາວີເນຍແທກເບິ່ງເນາະພີ່ນ້ອງ. ເອົາວີເນຍແທກເບິ່ງເນາະ. ຕົວນີ້ມັນຍາວເກີນເນາະ 5 ຈຸດປາຍ 5.9 ມິນ ຫຼືວ່າ 6 ເນາະ ຮອດ 6 ມິນພີ່ນ້ອງ. ຕັດອອກຈະໃຫ້ເຫຼືອຈັກໜ້ອຍໜຶ່ງເນາະ 3 ມິນຈຸດ 3.8 ຫຼື 4 ມິນ. ບາງຄົນນີ້ຖອດອອກມາໃນນີ້ ເອົາສາຍແມັດແທກພີ່ນ້ອງເນາະ ສາຍແມັດ ຫຼືວ່າໄມ້ບັນທັດແທກແນວນີ້ ໃຫ້ໄດ້ 4 ມິນ 2 ມິນ 3 ມິນ ບໍ່ໄດ້ແນວນັ້ນເນາະ ແທກແບບນີ້ພີ່ນ້ອງ. ແທກແບບນີ້ບໍ່ໄດ້ເນາະພີ່ນ້ອງເນາະ ຕ້ອງມ້າງອອກມາເນາະ ມ້າງອອກມາຕັດຈັ່ງແທກເນາະ ໂຕນີ້ເນາະ. ປືນວ່າເຂົ້າກຸ່ມ ເຮົາຕ້ອງແປງຈຸດໄຫຼກ່ອນພີ່ນ້ອງ. ຈຸດເລີ່ມຕົ້ນເຮົາກໍແປງແລັກມັນເນາະ ປ່ຽນຊຸບເປີລີນນີ້ເນາະ ປ່ຽນຊຸບເປີລີນນີ້ ປ່ຽນແຫວນນີ້ໃຫ້ມັນໄຫຼ ໃຫ້ລົມມັນໄຫຼຊະກ່ອນ. ໃນເມື່ອລົມມັນໄຫຼແລ້ວເຮັດຈັ່ງໃດພີ່ນ້ອງ? ລົມມັນໄຫຼມາກວດເບິ່ງສະປຣິງມັນ ລູກຕົກໄປຕົກມານີ້ ລະບົບຊຸບເປີລີນນີ້ເຮັດໃຫ້ກັກລົມບໍ່ຢາກຢູ່ນີ້ເນາະ. ສອງມາກໍເປັນນຳຊຸດສະປຣິງນີ້ທັບບໍ່ຢາກສະເໝີພີ່ນ້ອງ. ຊຸດສະປຣິງນີ້ມັນບໍ່ດີປານໃດ. ອັນນີ້ເນາະ ພີ່ນ້ອງຫາຊື້ເຄື່ອງອັບເກຣດໄດ້ງ່າຍໆ ພີ່ນ້ອງ ເປັນແຫວນເນາະ ມູວີອາ ຊຸບເປີລີນໂຕນີ້ເນາະ. ເຈົ້າປ່ຽນແລ້ວເຈົ້າກໍຕ້ອງໄດ້ຖູມັນເນາະ ເອົາກະດາດຊາຍອ່ອນໆຫັ້ນ ຂ້າພະເຈົ້າຊິເອົາມາໃຫ້ເບິ່ງເນາະ ກະດາດຊາຍຂ້າພະເຈົ້າຖູນີ້ເນາະ. ນີ້ ກະດາດຊາຍໂຕນີ້ເນາະ ເບີອີ່ຫຍັງ ຂ້າພະເຈົ້າຖູໂຕນີ້ ຊຸບເປີລີນ ຟັນ 204 ນີ້ເນາະ ກະດາດຊາຍໂຕນີ້ເນາະ ນີ້ ຖູແບບນີ້ເນາະ. ຖ້າຫາກວ່າພີ່ນ້ອງປ່ຽນສະປຣິງນີ້ແລ້ວເນາະ ປ່ຽນສະປຣິງ ປ່ຽນແຫວນນີ້ ກຸ່ມມັນແຕກເນາະ ກໍມີແຕ່ເອົາຫຼຸດລົງ ຫຼຸດລົງພີ່ນ້ອງ ຈະໄວ້ 8 ຫຼື 9 ຫຼື 10 ກໍແຕ່ເນາະ ພີ່ນ້ອງເນາະ. ສຳຄັນໃຫ້ມັນໄຫຼກຸ່ມມັນ ຕົວຢ່າງວ່າປ່ຽນສະປຣິງ ປ່ຽນແຫວນມູວີອາໄປແລ້ວ ສຽງມັນຕ່າງຫຼັງແຮງໂພດ ເຈົ້າກໍຕ້ອງເອົາລົມນີ້ຫຼຸດລົງ ປິ່ນໂຕນີ້ອອກມາເນາະ ປິ່ນໂຕນີ້ອອກມາ ແລ້ວກໍຖ້າຈະເອົາລົມຫຼຸດລົງກໍຫັກປິ່ນເຂົ້າ ປິ່ນເຂົ້າຈັກໜ້ອຍໜຶ່ງ ແລ້ວກໍເອົາໂຕນີ້ໃສ່ ສູບທົດລອງເບິ່ງເນາະ ທົດລອງປານນີ້ ນີ້ຕະຫຼອດ. ຈຸດທີ່ຫົວເຈີຫຼັກສຳຄັນຂອງປືນລະເນາະ ໂຕນີ້ເນາະ ແລັກນີ້ເນາະ. ຖ້າສະປຣິງນີ້ແຂງໂພດ ເຈົ້າກໍຕັດອອກຈັກຂໍ້ໜຶ່ງພີ່ນ້ອງ ປ່ອຍທາງນີ້ຈ້ຳໆ ປ່ອຍໃຫ້ມັນຈ້ຳໆເລີຍພີ່ນ້ອງ. ຊິເຫັນບໍ່ເນາະ ນັອດຂາວໆໃນ ປ່ອຍໃຫ້ມັນເປັນຈ້ຳໆ. ປືນນີ້ຈະຖືກຫຼືບໍ່ຖືກນີ້ ຂຶ້ນນຳເຮົາແຕ່ງເອົາເນາະ. ຖ້າເຮົາແຕ່ງມັນໄຫຼ ມັນກໍຖືກດີ ເຮົາບໍ່ງຶດຫຼອກເນາະ ຜູ້ທີ່ຍິງວ່າ 60-70 ແມັດ ເປຍເອົາ ເປຍເອົາເນາະ. ເຮົາແຕ່ງມັນໄຫຼຖືກໝົດປືນນີ້ ບໍ່ວ່າແຕ່ຕັກຕິໂກ M4 K2 ຕັກຟັກຕໍເລີຍພີ່ນ້ອງ. ຖ້າວ່າເຈົ້າຍັງຢາກຫຼິ້ນເຄື່ອງມານຳໂຮງງານເດີມໆນີ້ກໍຢາກຈາກເນາະ ບາງບອກກໍແມ່ນ ກໍແມ່ນເອົາແທ້ເອົາວ່າເນາະ ເຄື່ອງມານຳໂຮງງານນີ້ ບາງບອກນີ້ບໍ່ໂອເຄແທ້ໆ ຄັນເຮົາບໍ່ແຕ່ງບໍ່ແປງມັນພີ່ນ້ອງ. ຕ້ອງຜ່ານການແປງແຕ່ລະລະບົບ ແປງແຕ່ວາວໄປຮອດສະປຣິງ. ຍົກຕົວຢ່າງວ່າເຈົ້າອັບເກຣດໄຫຼລີແລ້ວເນາະ ອັບເກຣດໄຫຼລີແລ້ວ ບາດນີ້ເນາະ ຍິງໄປດົນ ຍິງໄປບໍ່ຍັງຢາກຖືກປານໃດແລ້ວເນາະ ກຸ່ມຢາກແປະແຕກ ຢາກໄດ້ປັບກອງໄປກໍປັບກອງມານີ້ ເອົາໂຕນີ້ອອກມາກວດຄືນເນາະ ເຮັດແບບຂ້າພະເຈົ້າເວົ້າ ໃສ່ ຫັນຝາເທດໃສ່ ແລ້ວກໍປ່ອຍລົມເບື້ອງມີສີນີ້ອອກ ເບື້ອງມີສີນີ້ ແລ້ວກໍເຈົ້າກໍເປີດປະໄວ້ ເຈົ້າອັບເກຣດແລ້ວ ເຈົ້າເປີດປະໄວ້ຈັກ 2-3 ຊົ່ວໂມງໂລດເນາະ ວ່າລົມມັນມີຮົ່ວອອກຢູ່ນີ້ບໍ່. ຄັນບໍ່ມີລົມມາຮົ່ວອອກຢູ່ນີ້ ເຈົ້າຈັ່ງຊິເອົາເຂົ້າ ເອົາຫວ່າງລົມມາຫັນໃສ່ພີ່ນ້ອງ. ບາດນີ້ເລື່ອງລຳເນາະ ພີ່ນ້ອງເນາະ ລຳມັນ ຖ້າເຮົາຮູ້ວ່າເຮົາອັບເກຣດໄຫຼລີແລ້ວ ແປງໄຫຼລີແລ້ວເນາະ ຍິງຈັ່ງໃດກໍຖືກ ເອົາລົມລົງໄວ້ 11 10 9 8 ກໍບໍ່ຖືກ ປັບຈູນຈັ່ງໃດກໍບໍ່ຖືກ ສະປຣິງນີ້ກໍຕັດແລ້ວເນາະພີ່ນ້ອງ. ສະປຣິງໂຕນີ້ ນີ້ຕ້ອງເລືອກເອົາຂອງແທ້ນີ້ເດີ ມາໃສ່ເດີພີ່ນ້ອງ. ບາງຄົນນີ້ໄປຊື້ເສັ້ນ 70-80 ພັນມາໃສ່ເນາະ ສະປຣິງລຸ້ນນັ້ນນະ ມັນຍັງຮ້າຍກວ່າເຄື່ອງມານຳໂຮງງານອີກ ຄັນວ່າຊິຊື້ສະປຣິງລຸ້ນນັ້ນພີ່ນ້ອງ. ເຮົາຕ້ອງເບິ່ງ ເຮົາຍົກຕົວຢ່າງ ເຮົາເວົ້າໄປເມື່ອກີ້ເນາະ ວ່ານີ້ເລົາ XM8 ແທ້ເນາະ ຕັ້ງລົມໄວ້ 12 ບໍ່ຖືກລົງ 11 11 ບໍ່ຖືກ 10 ໃນເມື່ອເຮົາອັບເກຣດແລ້ວ 10 ບໍ່ຖືກ 9 ເນາະ 9 ບໍ່ຖືກ 8 ຄັນ 8 ກໍບໍ່ຖືກແລ້ວ ມີບັນຫາໂລດລຳຂອງເຈົ້າ ຈັ່ງຮູ້ວ່າເປັນນຳລຳ. ບາງຄົນນີ້ປືນບໍ່ຖືກເນາະ ປ່ຽນໄປຂີ້ລ້າເນາະ ແບບຂ້າພະເຈົ້າຫຼິ້ນເລີ່ມຕົ້ນຕອນທຳອິດພີ່ນ້ອງເນາະ ປ່ຽນລຳ ປ່ຽນລຳເນາະ ປ່ຽນໝົດທຸກໂຕ ປ່ຽນລຳກໍປ່ຽນ ແຕ່ວ່າບໍ່ໄດ້ອັບເກຣດເນາະພີ່ນ້ອງເນາະ. ລຳກໍລາຄາໂຕ 8-9 ລ້ານພີ່ນ້ອງ ຂໍອະນຸຍາດນຳພີ່ນ້ອງເນາະ ມາໃສ່ກໍບໍ່ຖືກ ມາຂ້າພະເຈົ້າກໍເລີຍຮູ້ວ່າມາເປັນນຳລະບົບລົມນີ້ບໍ່ຢາກໄຫຼເນາະ. ລະບົບລົມນີ້ມັນບໍ່ຢາກໄຫຼ ມັນບໍ່ຢາກສະຖຽນກັບສະປຣິງນີ້ເນາະ. ຄວາມຈິງນີ້ລຳນີ້ຈະໂອເຄໝົດພີ່ນ້ອງ ຖ້າອັບເກຣດໄຫຼ ຖ້າແປງໄຫຼນະ ແປງລະບົບແລັກ ລະບົບສະປຣິງນີ້ມັນໄຫຼເນາະ. ແບບໝູ່ AR ນີ້ປ່ຽນເພື່ອຫຍັງ? ໃຫ້ມັນໂຫຼດລົມໄວພີ່ນ້ອງ ຍິ່ງປຸບຂຶ້ນປັບ ຍິ່ງປຸບຂຶ້ນປັບ. ຊຸບເປີລີນນີ້ປ່ຽນເພື່ອຫຍັງ? ຊຸບເປີລີນໂຕນີ້ເນາະ ປ່ຽນເພື່ອໃຫ້ມັນກັກລົມຢູ່ ເພື່ອບໍ່ໃຫ້ແລັກ ບໍ່ໃຫ້ລົມມັນໄຫຼເນາະ ບໍ່ໃຫ້ລົມມັນໄຫຼ. ເຈົ້າປ່ຽນຫຼີລະອຽດແລ້ວ ເຈົ້າກໍຕ້ອງກວດຄືນເບິ່ງ ເຈົ້າໄປຍິງບໍ່ຖືກມາ ເຈົ້າຕ້ອງກວດຄືນເບິ່ງໂຕນີ້ ເຮັດຄືຂ້າພະເຈົ້າເວົ້ານັ້ນເນາະ ຫັນໂຕນີ້ເຂົ້າ ແລ້ວກໍປັບລົມຂຶ້ນລົມລົງເບິ່ງ ປັບຈົນ 11 ລົງມາຮອດ 10 9 8 7 ເນາະ. ຄັນປານນັ້ນກໍບໍ່ຖືກນີ້ ກໍສະແດງວ່າ ຄັນວ່າເຈົ້າເຮັດໄຫຼຫຼີແລ້ວເນາະ ແລັກມັນບໍ່ໄຫຼ ລົມມັນໄຫຼຫຼີແລ້ວ ກໍສະແດງວ່າເປັນນຳລຳເຈົ້າ ເຈົ້າຈັ່ງຊິປ່ຽນລຳ. ດຽວນີ້ພີ່ນ້ອງນີ້ ມີທິດທາງຫຼາຍແລ້ວເນາະ ມີທິດທາງການແປງຫຼາຍ. ແຕ່ກ່ອນຂ້າພະເຈົ້າຫຼິ້ນນີ້ບໍ່ມີຜູ້ໃຫ້ທິດທາງເນາະ ມີແຕ່ປ່ຽນໄປຂີ້ລ້າເນາະພີ່ນ້ອງ ປ່ຽນໄປຈົນໝົດ ແຕ່ແລັກນີ້ກໍປ່ຽນພີ່ນ້ອງ. ອັນນີ້ຊຸດໂຫຼດຟັກຕໍລຸ້ນໃໝ່ເນາະພີ່ນ້ອງ 2025 ເວີຊັນໃໝ່ ຍັງບໍ່ທັນໄດ້ອັບເກຣດເນາະ. ຂອງໃຜຈອງໂຕນີ້ກໍທັກເຂົ້າມາເດີ ກັບ XM8 ນີ້ເນາະ ເກັບສຽງໂຕນີ້ພີ່ນ້ອງເນາະ ງາມໆເນາະ. ຂອງໃຜຈອງກໍທັກເຂົ້າມາໄດ້ເນາະ. ເຮົາໄລ່ມ້າງແລ້ວ ເຮົາຕ້ອງກວດເບິ່ງໃຫ້ໝົດເນາະພີ່ນ້ອງເນາະ ເຮົາຕ້ອງເຊັກລະບົບມັນ ຖ້າຢາກໃຫ້ມັນໂອເຄ ເຊັກໂລດລະບົບມັນ ປ່ຽນແປງ ແປງໃຫ້ມັນເຖິງໂລດ ແປງປືນເນາະ. ຖ້າແປງບໍ່ເຖິງນີ້ກໍຄືເກົ່າພີ່ນ້ອງ. ອັນນີ້ແທັກຕິໂກເນາະ ໃຜຢາກໄດ້ກໍທັກເຂົ້າມາເລີຍ ຂ້າພະເຈົ້າສົ່ງໃຫ້ເລີຍເນາະ. ແຕ່ທາງເຮົາບໍ່ມີປາຍທາງເນາະ ມີແຕ່ຈ່າຍຕົ້ນທາງເນາະພີ່ນ້ອງເນາະ. ເພາະວ່າບໍ່ຢ້ານ ຢ້ານບໍ່ໄດ້ເຄື່ອງນຳເຮົາ ເຮົາຫ້ວຍເລີຍພີ່ນ້ອງ ຮັບປະກັນເລີຍ. ແລ້ວຢາກໄດ້ຫຍັງ ເຄື່ອງຫຍັງກໍທັກເຂົ້າມາເນາະ. ອັນນີ້ກໍຂໍໂທດຂໍອະໄພນຳຜູ້ທີ່ບໍ່ໄດ້ຕອບແຊັດເນາະ ບາງຄັ້ງກໍເບີແອັບກໍມີແຕ່ເບີດຽວຢູ່ໃຕ້ຄລິບນີ້ເນາະພີ່ນ້ອງເນາະ. ສຳລັບເບີແອັບເນາະ ກໍມີຫຍັງສົນໃຈກໍທັກເຂົ້າມາເນາະ. ກວດໄປໝົດເນາະ ຄືຂ້າພະເຈົ້າເວົ້າເນາະ ກວດແຕ່ແລັກ ແຕ່ແຫວນ ແຕ່ຊຸບເປີລີນມັນ ນັບແຕ່ຮອດສະປຣິງ ຮອດລຳມັນ ໄລ່ໂອເຄໂລດເນາະ ພີ່ນ້ອງບໍ່ຈຳ ຖ້າພີ່ນ້ອງນີ້ ຫຼືວ່າຊື້ນຳຮ້ານໃດກໍແຕ່ ບອກເຂົາເຈົ້າຕັດໃຫ້ ບອກແກ່ນວາວໂຕນີ້ເນາະ ຖ້າບໍ່ຮູ້ຕັດເນາະ ບອກເຂົາເຈົ້າຕັດໃຫ້ ເຮັດໃຫ້ ແຕ່ງໃຫ້ພີ່ນ້ອງ. ເອົາ ຂໍຂອບໃຈເນາະ ທີ່ເຂົ້າມາຮັບຊົມຄລິບຂ້າພະເຈົ້າເນາະ.